ໃນວັນທີ 2 ກໍລະກົດ 2026 ຜ່ານມານີ້, ຢູ່ຫ້ອງປະຊຸມເບີ 3 ຂອງເມືອງບໍລິຄັນ ໄດ້ຈັດກອງປະຊຸມຄະນະກຳມະການປົກຄອງເມືອງບໍລິຄັນ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການໃນຕໍ່ໜ້າປະຈຳປີ 2026 ຂຶ້ນຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ທອງໃບ ທອງໄຊ ປະທານຄະນະກຳມະການປົກຄອງເມືອງບໍລິຄັນ, ມີທ່ານຫົວໜ້າຫ້ອງການ, ມີປະທານຄະນະກຳມະການປົກຄອງຕາແສງ, ແຂກຖືກເຊີນ, ຕະຫຼອດຮອດອົງການປົກຄອງບ້ານເທດສະບານເຂົ້າຮ່ວມ. ກອງປະຊຸມດັ່ງກ່າວ, ທ່ານນາງ ສຸດທິພອນ ຄຳມະນີວົງ ຫົວໜ້າຫ້ອງວ່າການເມືອງ ໄດ້ໃຫ້ກຽດຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 6 ເດືອນຜ່ານມາ. ເມືອງບໍລິຄັນຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ເສດຖະກິດເຖິງວ່າມີຄວາມຫຍຸ້ງຍາກ, ແຕ່ກໍສາມາດສືບຕໍ່ຂະຫຍາຍຕົວໄປຢ່າງຕໍ່ເນື່ອງ. ເຖິງແມ່ນວ່າເມືອງໄດ້ປະເຊີນໜ້າກັບຄວາມຫຍຸ້ງຍາກຫຼາຍດ້ານ, ໂດຍສະເພາະດ້ານເສດຖະກິດການເງິນ, ລາຄາສິນຄ້ານຳເຂົ້າລາຄາສູງ, ບັນຫາຂາດແຄນນ້ຳມັນເຊື້ອໄຟ, ອັດຕາເງິນເຟີ້ເພີ່ມຂຶ້ນສູງ ແລະ ບັນຫາອື່ນໆ. ຕໍ່ກັບສະພາບການດັ່ງກ່າວ, ອົງການປົກຄອງແຕ່ລະຂັ້ນກໍໄດ້ຕັ້ງໜ້ານຳພາ, ຊີ້ນຳແກ້ໄຂສູ້ຊົນ ເພື່ອຈັດຕັ້ງປະຕິບັດໄປຕາມທິດທາງທີ່ກຳນົດໄວ້. ຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ. ກ່ອນອື່ນ, ທ່ານຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ, ພ້ອມທັງເນັ້ນໃຫ້ບັນດາຄະນະບໍລິຫານງານພັກເມືອງ, ຄະນະພັກຂັ້ນຕ່າງໆ, ອຳນາດການປົກຄອງ ຈົ່ງພ້ອມກັນເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດຕໍ່ພະນັກງານ ແລະ ປະຊາຊົນບັນດາເຜົ່າ, ທັງເປັນເຈົ້າການປະກອບສ່ວນເຂົ້າໃນທຸກຂົງເຂດວຽກງານ, ເຮັດໃຫ້ເມືອງບໍລິຄັນຮັບປະກັນສະຖຽນລະພາບທາງດ້ານການເມືອງ, ປະຊາຊົນມີຄວາມສາມັກຄີປອງດອງເປັນປຶກແຜ່ນ ແລະ ສັງຄົມມີຄວາມສະຫງົບໜັກແໜ້ນ. ບົນພື້ນຖານໂຄງລ່າງສືບຕໍ່ໄດ້ຮັບການປັບປຸງພັດທະນາ, ເສດຖະກິດມີການຂະຫຍາຍຕົວຕໍ່ເນື່ອງຕາມລະດັບຄາດໝາຍທີ່ວາງໄວ້.